ແບບນີ້ມີແຕ່ມື້ນີ້ເທົ່ານັ້ນ. ບໍ່ໄດ້ໃສ່ເງິນຊ້ຳ. ສະບາຍດີທຸກຄົນ. ສະບາຍດີພີ່ນ້ອງ ສະບາຍດີທຸກຄົນ. ມື້ນີ້ພາມາເປີດຫູເປີດຕາຢູ່ງານບຸນຊ່ວງເຮືອ ເມືອງໄກສອນ ພົມວິຫານ ພີ່ນ້ອງ ຢູ່ແຂວງສະຫວັນນະເຂດ. ບັນຍາກາດງານກະຊິງຽບໆກວ່າມື້ເຂົາເຈົ້າຊ່ວງອີ່ຫຼີນະພີ່ນ້ອງ, ແຕ່ວ່າມັນກະດີແບບຢ່າງໜຶ່ງເນາະ ເພາະວ່າເຮົາເລາະງ່າຍໄປງ່າຍ ລົດກະບໍ່ຫຼາຍ ກະສະບາຍແນວໜຶ່ງພີ່ນ້ອງເອີຍ. ແຕ່ວ່າກະຊິຂາດບັນຍາກາດຄວາມຄຶກຄື້ນ ຈຸດນີ້ແຫຼະພີ່ນ້ອງເອີຍ ເສັ້ນໄຊທີ່ວ່າເຂົາເຈົ້າຊ່ວງເຮືອ. ອາຫານການກິນຫຼາຍດີເນາະ. ຂະໜົມພາກັນ ຂາຍທັງແມ່ທັງໄຂ່ເລີຍເນາະ ໄຂ່ກໍມີ ມີໄຂ່ລູກນຳ. ຄຸ້ມກັນຄຸ້ມ ມີຂອງແຈກຂອງແຖມກັນໃຫ້ ກັບບ້ານຕິດໄມ້ຕິດມືກັນເລີຍເນາະ. ງ່າຍໆ ເຂົ້າມາເບິ່ງກ່ອນໄດ້ ບໍ່ຊື້ບໍ່ເປັນຫຍັງເນາະ ມາເບິ່ງທີ່ບຸກເນາະ. ມາແລ້ວສຳລັບ ເປີດທ່ຽວພີ່ນ້ອງ. ເອົາລູກສາວມາປ່ອຍ ເຫັນໝາກສະໄລເດີລະບໍ່ໜີໄປໃສເນາະ ຢູ່ຈຶກໂລດ. ຫ່າງກັນເປັນເຄິ່ງລຳພຸ້ນ. ມີແຕ່ແນວເດັກນ້ອຍຫຼິ້ນພີ່ນ້ອງເອີຍ ຂີ່ລົດໄຟຟ້າຍົວໆຢູ່ ນາງເກັ່ງກໍມາພໍ້ໝູ່. ມັນຜືດເນາະ ມ່ວນບໍ່? ມ່ວນບໍ່? ມ່ວນ. ກິນເຂົ້ານອກບ້ານພີ່ນ້ອງ. ມາໄດ້ທຸກຄົນກິນເຂົ້າ ກິນເຂົ້ານອກບ້ານ. ເຮົານ້ອຍມາໄໝ? ອັນນີ້ກິນກຸ້ງກັບປີ້ງນົກກະທາ ນົກກະທາກັບອ້າຍຍິງເອົາເອງ. ກຸ້ງກັບນົກກະທາກັບໄຂ່ລູກ ມາໄໝ? ໄຂ່ລູກວ່າຊັ້ນ ໄຂ່ປຸງ. ກິນເຂົ້າ ກິນເຂົ້າລູກ. ເອົານີ້ເອົາ ກິນເຂົ້ານອກບ້ານ. ເອົານີ້ເອົາ. ລູກສາວຍັງຕິດຫຼິ້ນລີລໍມື້ນີ້ນະ. ແຊບເລີຍ ຫອມ. ຈັກໄລເດີໄປຈັກອີ່ຫຍັງ. ມື້ນີ້ວ່າຊິບໍ່ເຫັນເຮືອເນາະ ແຕ່ວ່າເຂົາເຈົ້າກໍຍັງຊ່ວງຢູ່ ແຕ່ວ່າບໍ່ແມ່ນມື້ອັນຊິງ ມື້ຊິງນະແມ່ນມື້ອື່ນ ມື້ສຸດທ້າຍ. ແຊບບໍ່ແຊບ? ເປັນມື້ອັນເຂົາເຈົ້າອັນນະ ແຂ່ງເຂົ້າຮອບຊື່ໆມື້ນີ້. ມາພີ່ນ້ອງກິນນຳກັນ ປີ້ງນົກກະທາ ເກືອບອີ່ຫຍັງກໍບໍ່ຮູ້ ຫອມໆ ເນາະ. ນ້ອງເທີ ເບິດຫົວຊິໄຂ່ກ້ອນໜຶ່ງ ຫອມຄັກອີ່ຫຼີ. ມື້ນີ້ງານໃຫຍ່ພີ່ນ້ອງເອີຍ ເຂົາເຈົ້າກຳລັງມາເນາະ ສີພາຍມາຈາກຝັ່ງໄທກໍມີ ມາຈາກມຸກດາຫານກໍມີເນາະ ເພາະວ່າຈຸດຊ່ວງເຮືອຢູ່ສະຫວັນນະເຂດນີ້ເປັນສອງຝັ່ງແມ່ນ້ຳຂອງ ສະຫວັນນະເຂດກັບມຸກດາຫານພີ່ນ້ອງ. ພີ່ນ້ອງຈາກຈັງຫວັດມຸກດາຫານກໍມາທ່ຽວ ແລ້ວກໍມາຮ່ວມແຂ່ງຂັນເຮືອຊ່ວງ ຫຼືວ່າຊ່ວງເຮືອປະເພນີປະຈຳປີ ມາທຸກໆປີແຫຼະພີ່ນ້ອງ. ລາວກໍຂ້າມໄປແຂ່ງຢູ່ໄທ ໄທກໍຂ້າມມາແຂ່ງຢູ່ລາວ ເປັນບ້ານພີ່ເມືອງນ້ອງໃກ້ໆກັນພີ່ນ້ອງ ໄປມາຫາສູ່ກັນສະບາຍ. ທາງຂ້າງທາງນີ້ກໍຊິເປັນວັດພູມະໂນລົມພີ່ນ້ອງ ເຄີຍໄປເທື່ອໜຶ່ງ ງາມແຮງຖະໜົນຫົນທາງ ແລ້ວກະຢູ່ເທິງພູນີ້ລົມປອດແຮງຂະໜາດພີ່ນ້ອງ. ວັດພູມະໂນລົມເນາະ ຂ້າງນີ້ ທາງນັ້ນກໍຈັກຊິເປັນຕຶກອີ່ຫຍັງບໍ່ຮູ້ ຈື່ໄດ້ແຕ່ຫໍມຸກແກ້ວ ຫໍແກ້ວມຸກດາຫານ ຢູ່ຂ້າງທາງພຸ້ນພີ່ນ້ອງ. ທາງພຸ້ນກໍຄຶກຄື້ນ ແນມໄປທາງພຸ້ນກໍເຂົາເຈົ້າກໍຈັດງານຄືກັນພີ່ນ້ອງ ສຽງບັ້ງກະໂພກຢູ່ຕຶມຕຳຕຶມຕຳຢູ່ ຄຶກຄື້ນແບບສົມເປັນງານບຸນອອກພັນສານະ. ແຕ່ວ່າທາງຝັ່ງເຮົາເພິ່ນນັ້ນບໍ່ໃຫ້ຂາຍພີ່ນ້ອງເອີຍ ບັ້ງກະໂພກ ບັ້ງກະໂພກ ບັ້ງພຸ ບັ້ງຫຍັງຕ່າງໆ ແມ່ນເພິ່ນບໍ່ໃຫ້ຈຳໜ່າຍເນາະ ເປັນສິ່ງທີ່ວ່າຜິດກົດໝາຍນະ ເພິ່ນບໍ່ໃຫ້ຂາຍເລີຍ ກໍເລີຍບໍ່ມີພີ່ນ້ອງ. ແຕ່ສະໄໝເຮົາຍັງນ້ອຍກໍຍັງຫຼາຍຢູ່ດອກ ແຕ່ວ່າຢູ່ທາງຝັ່ງພຸ້ນເພິ່ນຂາຍໃຫ້ຈູດ ກໍຄຶກຄື້ນໄປອີກແບບໜຶ່ງພີ່ນ້ອງ. ເພິ່ນອັນເອົາເຮືອຂ້າມມາຈາກຝັ່ງໄທພີ່ນ້ອງ ແກ່ຂ້າມມາແລ້ວ ໃກ້ກັນແຮງອີ່ຫຼີ ສະຫວັນນະເຂດກັບມຸກດາຫານ ຫຼາຍລຳເນາະ ຢູ່ພຸ້ນກໍມາ ໂອ້ ນີ້ພຸ້ນກໍມາພີ່ນ້ອງ ເອົາເຮືອຈັກດຶງລາກມາເລີຍ. ແກ່ມາຫຼາຍເນາະ ຄືວ່າເຮືອຝັ່ງໄທກໍມາຫຼາຍພີ່ນ້ອງ ເຂົາເຈົ້າມາຫຼາຍ. ມື້ອື່ນນະເປັນງານໃຫຍ່ ຢູ່ນີ້ກໍຊິມີອັນຈຸດທີ່ວ່າເພິ່ນເບິ່ງ ຈຸດເສັ້ນໄຊພ້ອມ ເສັ້ນໄຊອີ່ຫຼີແມ່ນຢູ່ນີ້ພີ່ນ້ອງ ນີ້ຄືເສັ້ນໄຊ. ປ້າ ທາງພຸ້ນງາມອີ່ຫຼີ. ຮະ ເອົ້າ ພາຍຢູ່ໝ່ອງເກົ່າ ຄືຢູ່ໝ່ອງເກົ່າຫວາ? ນ້ຳໄຫຼເນາະ ປາດໂທ້. ໂອ້ຍ ພີ່ນ້ອງ ທາງຝັ່ງພຸ້ນນະງາມອີ່ຫຼີ ມີແຕ່ໄຟເນາະ. ທາງນັ້ນກໍຈັດງານໃຫຍ່ຄືກັນພີ່ນ້ອງ ພ້ອມກັນທຸກໆປີ ຊ່ວງບຸນອອກພັນສາພີ່ນ້ອງ. ມື້ແລງນີ້ກະເປັນມື້ລອຍກະທົງແຫຼະ ມື້ແລງນີ້ກະຫຼາຍຄູ່ ຫຼືວ່າຫຼາຍຜູ້ຫຼາຍຄົນ ໄປເປັນຄອບເປັນຄົວ ໄປເປັນຄູ່ ໄປລອຍກະທົງ ຕາມຮີດຄອງປະເພນີບ້ານເຮົາພີ່ນ້ອງ. ເຂົາເຈົ້າກໍຊິມີໄຫຼເຮືອໄຟ ມີລອຍກະທົງເນາະ ແຕ່ວ່າຢູ່ສະຫວັນນະເຂດນີ້ ບໍ່ເຄີຍເຫັນອັນເພິ່ນເຮັດເຮືອໄຟພີ່ນ້ອງ ບໍ່ເຄີຍເຫັນເພິ່ນເຮັດເຮືອໄຟໃຫຍ່ໆ ຍັງບໍ່ເຄີຍເຫັນ ໃຫຍ່ກວ່າໝູ່ ຫຼາຍກວ່າໝູ່ແດ່ ເຫັນແຕ່ໃນຈັງຫວັດນະຄອນພະນົມ ແຕ່ວ່າບໍ່ເຄີຍໄປເຫັນກັບຕາພີ່ນ້ອງ. ທີ່ລາວຂອງເຮົາທີ່ໄດ້ນັບຖືກັນມາແຕ່ປູ່ສັງກະສາ ຍ່າສັງກະສີ. ອັນປູ່ສັງກະສາ ຍ່າສັງກະສີນີ້ເປັນຈັ່ງໃດເນາະ? ປູ່ສັງກະສາ ຍ່າສັງກະສີນີ້ຢູ່ທາງຫຼວງພະບາງພຸ້ນໃດ໋ ປູ່ເຍີຍ່າເຍີນະ. ມື້ນີ້ເປັນມື້ລອຍກະທົງພີ່ນ້ອງ ຫຼາຍຄົນກະຊື້ກະທົງໄປລອຍ. ອຳນາດ ໄປແມ່ອຳນາດ ບໍ່ໄດ້ມີຄູ່ຈັກຄົນນັ້ນນະ ໄປໄປ ມີແຕ່ຄົນໂສດນະ. ເປີດເປັນທາງການຢ່າງແນ່ນອນ. ໄປແມ່ ໂອກາດມາແລ້ວນີ້ ໂອກາດມາແລ້ວ. ແຂວງໄປທາງສະຖານີ 103 ແລ້ວ 100 ໃນການເຊີນຜູ້ທີ່ໃຫ້ການປະກວດຖ່າຍທອດສົດປີນີ້ ທີ່ໃນງານໃຫຍ່ໄຊຍະພູມ ກໍຄືເປັນຂອງ ກະຄືມີທັງລັດວິສາຫະກິດ. ກາງຄືນ. ລູກສາວໃຫ້ຢາກລອຍກະທົງ. ລູກສາວຢາກລອຍກະທົງຫວາ? ລອຍ ລອຍນຳແດ່ເດີ. ກໍໄປຊິບໍ່ໝຸ່ນກ່ອນບໍ່? ໄດ້ແລ້ວ ງາມແລ້ວ ເກັ່ງບັດນີ້. ເອົານີ້ມາຈູດ ຈູດໃສ່ເລີຍກໍໄດ້ ຈູດໃສ່ເລີຍ. ໂອເຄ ຈັບ ຈັບ ຈັບ. ໂອເຄ ຢ່າເຮັດ ມາ ເຫັນໄໝ? ຈົນອີ່ພໍ່ວ່າໂອເຄແລ້ວ ລູກຈັ່ງເຊົາ. ມາ ມາ ແນມມານີ້. ໃຊ້ເງິນຊ້ຳ ອ້າຍບໍ່ໄດ້ໃຊ້ເງິນຊ້ຳເດີ. ເອົາ ປົງລົງລູກ ປົງລົງ ໂອເຄ ໄປເດີ ໄປເດີ ຢ່າເພີ່ມມອດເດີ. ກາງເກງບໍ່ມອດເສີຍ. ເກັ່ງງາມ ມາ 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 ມາຊ້າໄດ້ແບບ ໄປແລ້ວພີ່ນ້ອງ ລອຍກະທົງໄປແລ້ວ. ຕອນຊ່ວງປະມານ 8 ໂມງນີ້ແຫຼະ ຄົນຊິລອຍກະທົງຫຼາຍ ຊິຫຼາຍອີ່ຫຼີເນາະ. ການລອຍກະທົງນີ້ກໍຄືເປັນການຂໍຂະມາແມ່ນ້ຳເນາະ ຫຼືວ່າເປັນການຂໍໂທດແມ່ນ້ຳ ທີ່ວ່າເຮົາເຄີຍເຮັດບໍ່ດີກັບແມ່ນ້ຳ. ອັນນີ້ກໍຕາມຄວາມເຊື່ອ. ແສງຮຸ່ງຢູ່ທາງເທິງກໍຖືວ່າຫຼາຍອີ່ຫຼີ ເຂົາລອຍຢູ່ເທິງຫຼາຍກວ່າ ຢູ່ລຸ່ມບໍ່ຫຼາຍປານໃດ. ເພື່ອມັນມາຮອດນີ້ມັນກໍມອດ. ນີ້ ອັນນີ້ເຂົາເຈົ້າກໍມາລອຍກັບລູກເຂົາເຈົ້າ ເປັນມື້ວັນສິນເພັງພີ່ນ້ອງ ອອກພັນສາ. ໄປ ໄປ ຂຶ້ນລົດ ຂຶ້ນລົດ ຂຶ້ນ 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 ຢ່າຕົກນ້ຳ ໄປ ໄປ ຍ່າງ ຍ່າງຕາມເພິ່ນເດີ. ຢູ່ນີ້ຄົນລອຍກະທົງຫຼາຍອີ່ຫຼີເດ. ທີມງານເຮົາມາຮອດລົດເບິດແລ້ວ. ເປັນຈັ່ງໃດ ມ່ວນບໍ່ ຫຼືວ່າເງິນເບິດແລ້ວ? ເບິດກ່ອນ. ເລາະໄປຫຼາຍບ່ອນພີ່ນ້ອງເອີຍ ຂາຍເຂົ້າເບິດ 20 ກວ່າສອບ ສ່ຳຊິເລາະປີນີ້. ຍັງເຫຼືອແຕ່ເອື້ອຍກັບສາວລອຍພີ່ນ້ອງ ໄປລອຍກະທົງທາງໃດແຫຼະ? ກັບເອື້ອຍກັບສາວລອຍຍັງເລາະເພິ່ນ. ບໍ່ ບໍ່ ເພິ່ນເບິ່ງຍັງຄື ບັນຍາກາດຕອນເມືອພີ່ນ້ອງ ຕອນເມືອນີ້ຄົນກຳລັງແຫ່ມາ ແຕ່ວ່າເຮົາກໍກຳລັງແຫ່ເມືອ. ເຂົາເຈົ້າມາລອຍກະທົງ ເປັນມື້ວັນເພັງ ເດືອນເພັງ ເດືອນເພັງ ອອກພັນສາ ວັນເດືອນ 12 ລອຍອີກ ວັນສອງເທື່ອ ລອຍສອງລອບ ຜູ້ໃດ ກິງ ກິງ ກະບອງໃຫຍ່ລູກ ກະບອງໃຫຍ່. ກິງມ່ວນບໍ່ກິງ? ມ່ວນ ມ່ວນຢູ່ກິງ. ກິງມ່ວນບໍ່? ກິງລອຍກະທົງ ໄປຂີ່ໃຫ້ໜ້ອຍ. ມັນງາມເນາະ ງາມ ກະບອງກາງຄືນ. ຮະ? ຂີ່ໃຫ້ໜ້ອຍ. ຂີ່ຄົບເບິດທຸກຢ່າງ ໄດ້ຫຼິ້ນເກືອບວ່າທຸກຢ່າງແລ້ວ ໄປອອກກຳລັງກາຍອີກ. ມື້ນີ້ນະ ເອື້ອຍກັບສະແປນັ້ນ ກັບສະລອຍນີ້ FC ມາຂໍຖ່າຍຮູບນຳຫຼາຍໆ ບໍ່ໄດ້ຖ່າຍຄລິບ ຈົນກະຈາຍເບິດຢູ່ໃນໝູ່ເຟສບຸກເຮົາ ໄດ້ແຕ່ຮູບທຸກຄົນ ຖືວ່າມານຳຄົນດັງເຮົານະມື້ນີ້. ມີຄົນຮູ້ຈັກຫຼາຍແລ້ວດີໃຈ ຮູ້ສຶກວ່າອົບອຸ່ນມາມື້ນີ້ນະ ຈົນເຫື່ອແຕກ. ໄປໃສກໍມີຜູ້ຕ້ອນຮັບເນາະ ຮູ້ສຶກວ່າມີບຸນ. ຂອບໃຈ FC ຫຼາຍໆ ຂອບຄຸນຫຼາຍໆ.